ວິດີໂອນີ້ເປັນວິດີໂອສຳລັບແນະນຳການຕິດຕັ້ງໂປຣແກຣມ M-Supply ສຳລັບຮຽນ ແລະ ການນຳໃຊ້ M-Supply ຂັ້ນພື້ນຖານໃຫ້ນັກຮຽນການຢາເພສັດຊະກອນປີ 3 ເນາະ. ໃຫ້ເລີ່ມຈາກດາວໂຫຼດເອົາໄຟລ໌ຕິດຕັ້ງໂປຣແກຣມ M-Supply ທີ່ໄດ້ແຊໃຫ້ນ້ອງໆຮຽນໃນໂຟນເດີວິຊາກວນການແພດເນາະ. ໃຫ້ດາວໂຫຼດເອົາໄຟລ໌ ຫຼືໂຟນເດີເນາະ ຊື່ວ່າ M-Supply ເນາະ. ທັງໝົດໂຟນເດີນີ້ໄປເກັບໃນຄອມພິວເຕີທີ່ເຮົາຊິຕິດຕັ້ງໂປຣແກຣມ M-Supply ເນາະ. ເຊິ່ງໃນໂຟນເດີຕົວນີ້ຈະປະກອບດ້ວຍສາມໄຟລ໌ເນາະ. ໃຫ້ດາວໂຫຼດທັງສາມໄຟລ໌ນີ້ເລີຍ ແລ້ວຄລິກສາມເມັດນີ້ເນາະ ແລ້ວຄລິກດາວໂຫຼດເອົາທຸກໄຟລ໌ ແລ້ວໄປເຊບໄວ້ບ່ອນໃດບ່ອນໜຶ່ງໃນຄອມພິວເຕີຂອງແຕ່ລະຄົນເນາະ. ສົມມຸດຕົວຢ່າງ ຕົວນີ້ດາວໂຫຼດເກັບໄວ້ແລ້ວເນາະ ຄືດາວໂຫຼດຢູ່ໂຟນເດີນີ້. ເມື່ອດາວໂຫຼດສາມໄຟລ໌ນີ້ແລ້ວເນາະ ໃຫ້ເບິ່ງຄັກວ່າດາວໂຫຼດຢູ່ຮຽບຮ້ອຍແລ້ວ. ໃນໂຟນເດີນີ້ຈະປະກອບດ້ວຍໂຟນເດີໃນໄຟລ໌ທີ່ຊື່ວ່າ M-Supply.4DZ, M-Supply Single User ແລະ M-Supply Data. ແລະ ກ່ອນການຕິດຕັ້ງ M-Supply ໃຫ້ຮູ້ວ່າໂປຣແກຣມຕົວນີ້ສາມາດໃຊ້ໄດ້ສະເພາະກັບ Windows 10 ຂຶ້ນມາເທົ່ານັ້ນເນາະ. ຖ້າຄອມພິວເຕີໃດໆທີ່ເປັນ Windows 9 ກັບ Windows 10 ຈະບໍ່ສາມາດຕິດຕັ້ງໄດ້. ສຳລັບການຕິດຕັ້ງການນຳໃຊ້ ແມ່ນໃຫ້ເລີ່ມຈາກໄຟລ໌ຕົວນີ້ເນາະ M-Supply Single User ໃຫ້ຄລິກຂວາໃສ່ໄຟລ໌ນີ້ ແລ້ວຄລິກ Run as Administrator. ຖ້າເປັນ Windows 10 ໜ້າຕາອາດຈະຕ່າງໄປໜ້ອຍໜຶ່ງເນາະ ຕົວນີ້ເປັນ Windows 11 ແຕ່ໃຫ້ມັນຈະມີຄືກັນ ຄື Run as Administrator ຄືກັນເນາະ ແຕ່ມັນອາດຈະໜ້າຕ່າງເປັນສີໜຶ່ງຕ່າງຫາກ ບໍ່ຄືກັນ. ໃຫ້ຄລິກໃສ່ນີ້ ເມື່ອຖ້າຄອມໜ່ວຍໃດມີເຕືອນຂຶ້ນມານີ້ ກໍໃຫ້ຄລິກ Yes ໂລດ. ບາງຄອມໜ່ວຍອາດຈະບໍ່ມີເນາະ ຄຳສັ່ງຕົວນີ້. ລໍຖ້າແປັບໜຶ່ງເນາະ ເມື່ອຂຶ້ນມາບໍ່ຕ້ອງເຮັດຫຍັງ ກົດ Next ຢ່າງດຽວເລີຍ. ໜ້າຕາທີສອງໃຫ້ຄລິກ Accept ກົດ Next ຄືເກົ່າ. ໜ້າຕາສາມກໍຄລິກ Agree ເນາະ ແລ້ວກົດ Next ແລ້ວກົດ Next ອີກ ແລ້ວກົດ Next ອີກ Next ອີກ ແລ້ວກໍລໍຖ້າໃຫ້ມັນຕິດຕັ້ງແລ້ວເນາະ. ຕົວນີ້ຈະຂຶ້ນກັບວ່າຄອມໜ່ວຍໃດຊ້າໄວເນາະ ຕົວນີ້ກໍແລ້ວແຕ່ ໄປເບິ່ງນຳກັນວ່າຕົວນີ້ໃຊ້ເວລາດົນປານໃດໃນການຕິດຕັ້ງໂປຣແກຣມເນາະ. ອັນນີ້ກໍລໍຖ້າໄປໃນຊ່ວງໜຶ່ງ ຄອມຕິດຕັ້ງແລ້ວ. ປົກກະຕິກໍຈະປະມານ 2-3 ນາທີ 4 ຫຼື 4-5 ນາທີເນາະ ໂດຍທົ່ວໄປແລ້ວນະ. ຕ້ອງລໍຖ້າ ກໍໄປຫາເຮັດຫຍັງກ່ອນກໍໄດ້ເນາະ ເປັນຄອມຕິດຕັ້ງແລ້ວ. ຊ່ວງທີ່ລໍຖ້າຕິດຕັ້ງຍັງບໍ່ແລ້ວ ເຮົາສາມາດເຮັດອັນອື່ນຕໍ່ຖ້າໄດ້ ກໍຄືເຮົາຈະມາແຕກໄຟລ໌ຕົວນີ້ເນາະ ຊື່ວ່າ M-Supply Data ຕົວນີ້ເປັນໄຟລ໌ຕົວຢ່າງທີ່ໃຊ້ໃນການຮຽນເນາະ ຕົວນີ້ເນາະ. ເຮົາແຕກໄຟລ໌ອອກມາໂດຍການຄລິກຂວາໃສ່ນີ້ ແລ້ວກົດ Extract All ເນາະ ແລ້ວກົດ Extract ຫຼືຖ້າຄອມພິວເຕີໃດມີໂປຣແກຣມ WinRAR WinZip ກໍຄ້າຍໆກັນເນາະ ກໍແຕກໄຟລ໌ອອກມາ. ເມື່ອແຕກອອກມາຈະໄດ້ໄຟລ໌ຕາມນີ້ເນາະ ຄື Log Temporary Backup ນີ້ແຫຼະ. ເຮົາກໍສາມາດປິດລົບກ່ອນກໍໄດ້ເນາະ ແລ້ວກໍລໍຖ້າ. ເມື່ອຕິດຕັ້ງໂປຣແກຣມຮອດໜ້ານີ້ຄືເກືອບຈະສິ້ນສຸດແລ້ວເນາະ. ໜ້າຕົວນີ້ເປັນໂປຣແກຣມທີ່ແຖມມາກັບ M-Supply ເຊິ່ງເຮົາບໍ່ຈຳເປັນຕິດຕັ້ງເນາະ ແຕ່ໃຫ້ກົດ Install ໄປກ່ອນ. ເມື່ອໜ້າໂປຣແກຣມຂຶ້ນມາ ເຮົາກໍປິດແລ້ວເນາະ ບໍ່ຕ້ອງຕິດຕັ້ງເນາະ ຈາກນັ້ນກົດ Finish ໄປ. ອັນນີ້ຂັ້ນຕອນຕໍ່ໄປຄືການຕິດຕັ້ງພາສາລາວໃຫ້ໂປຣແກຣມເນາະ ເພາະວ່າຖ້າບໍ່ຕິດຕັ້ງພາສາລາວ ມັນຈະ ຈະອ່ານພາສາລາວບໍ່ໄດ້ເນາະ. ກໍໃຫ້ກັບມາໜ້າເກົ່າ ໂຟນເດີເກົ່າເນາະ ຄື copy ເອົາໄຟລ໌ຕົວນີ້ເນາະ msupply.4dz copy ນີ້ໄປເນາະ copy ໄປ ແລ້ວເອົາໄປໃສ່ໂຟນເດີທີ່ເຮົາຕິດຕັ້ງໂປຣແກຣມ mSupply ຊຶ່ງປົກກະຕິແລ້ວມັນຈະຢູ່ຊ່ອງ C ເນາະ. ຕົວຢ່າງຄອມພິວເຕີຕົວນີ້ກໍຢູ່ຊ່ອງ C ເນາະ ແລ້ວກໍຄືໂຟນເດີ mSupply ເນາະ ເຂົ້າໄປໃນໂຟນເດີ mSupply ນີ້ ແລະ ເຂົ້າໄປໃນໂຟນເດີທີ່ຊື່ Database ເຮົາເຫັນໄຟລ໌ຕົວໜຶ່ງຢູ່ນີ້ເນາະ ຊຶ່ງຊື່ດຽວກັນ ໃຫ້ເຮົາລຶບຕົວເກົ່າຖິ້ມເນາະ ກົດ delete ຖິ້ມໄປເລີຍ delete ຈາກນັ້ນກໍເອົາໄຟລ໌ທີ່ copy ມາ paste ໄປເລີຍ. ເມື່ອ paste ແລ້ວເຮົາກໍປິດໄປເນາະ. ຢ່າງເຊັ່ນເວລາຕິດຕັ້ງ ເຮົາຈະມີໄອຄອນໂປຣແກຣມ mSupply ຢູ່ໜ້າຈໍເນາະ. ບາດນີ້ເລີ່ມການນຳໃຊ້ແມ່ນທຳອິດເນາະ ໃຫ້ດັບເບິນຄລິກໄປເລີຍເນາະ. ມີຟ້ອງມາກົດ yes ແລ້ວເນາະ. ລໍຖ້າແປັບໜຶ່ງ. ຕົວນີ້ສຳລັບການຕິດຕັ້ງການໃຊ້ຄັ້ງທຳອິດເນາະ ໃຫ້ກົດ create ກ່ອນເລີຍ ເພື່ອການ create ອັນ log file ເນາະ. ປົກກະຕິແລ້ວມັນຈະແລ່ນ ຖ້າມັນບໍ່ແລ່ນຫາໂຟນເດີຕົວນີ້ນະ ເຮົາສາມາດເຂົ້າໄປຫາໂຟນເດີທີ່ເຮົາໂຫຼດ mSupply ໄວ້ ຕົວຢ່າງໃນນີ້ເນາະ ກໍຄືໃນຕົວຢ່າງຄືໃນໂຟນເດີທີ່ເຮົາໂຫຼດ ມັນຈະມີຊື່ mSupply ເນາະ ມັນມີໂຟນເດີ ແລ້ວເຂົ້າ data file ນີ້ ແລ້ວກົດ save ໄປກ່ອນ ກົດໂອເຄໄປ ລໍແປັບໜຶ່ງ. ຕອນນີ້ໂປຣແກຣມກຳລັງສ້າງໄຟລ໌ data ຂຶ້ນມາເນາະ ມາໜ້າຂຶ້ນມາກົດໂອເຄ. ໃນນີ້ເຫັນວ່າ ອັນນີ້ເນື່ອງຈາກໂປຣແກຣມນີ້ເປັນໂປຣແກຣມເປົ່າຢູ່ ໝາຍຄວາມວ່າມັນຍັງບໍ່ມີຂໍ້ມູນໃນການເຮັດວຽກຫຍັງ ມັນຈະມີຈາກສາມ user ເຮົາຄລິກເອົາ user ຕົວທີໜຶ່ງນີ້ເນາະ ຄລິກເອົາ user ໜຶ່ງ ແລ້ວມາຕີໃສ່ຫ້ອງ password ຄື user ໜຶ່ງນະ ໃຫ້ພິມ ເຫັນບໍ່ ສັງເກດວ່າຊື່ username password ກັບ user ໜຶ່ງ ເຮົາກໍພິມ user ໜຶ່ງຄືກັນ ພິມໄປເລີຍ. ດັ່ງນັ້ນເຮົາກໍຖືວ່າເປີດການໃຊ້ຄັ້ງທຳອິດແລ້ວ. ບາດນີ້ເຮົາຈະເອີ້ນວ່າເປີດໄຟລ໌ທີ່ເຮົາຈະໃຊ້ຮຽນເນາະ ກໍຄືຈາກນັ້ນໃຫ້ເຂົ້າມາໄຟລ໌ ແລ້ວຄລິກ Open Data File ຈະເຂົ້າມາຫາໂຟນນີ້ເນາະ ມັນຈະແລ່ນມາຫາໂຟນເດີທີ່ເຮົາເຊບ ກໍຄືໂຟນເດີຕົວ mSupply Data ເອງເນາະ. ຈາກນັ້ນຄລິກເອົາໂຟນເດີທີ່ຊື່ວ່າຕົວນີ້ເນາະ ຕົວຢ່າງນີ້ເປັນໄຟລ໌ໂປຣແກຣມຂອງເມືອງວາປີເນາະ ທີ່ເຂົາເອົາມາ ທີ່ອ້າຍໄດ້ໄປ copy ມາເພື່ອຮຽນເນາະ ໃຫ້ຄລິກອັນນີ້ ວາປີ District SDU Store ຕົວນີ້ເນາະ ແລ້ວຄລິກ Open. ລໍກັນເນາະ ມັນກຳລັງເປີດໄຟລ໌ຢູ່ ໃຊ້ເວລາ ຂຶ້ນກັບຄອມຢູ່ ຄອມໄວຄອມຊ້າ. ເມື່ອຮອດໜ້າ user ເນາະ ໃຫ້ເລືອກຊອກຫາຊື່ວ່າ training ເນາະ ຊຶ່ງຊື່ນີ້ຈະໃຊ້ໃນການອົບຮົມເນາະ ກໍຄືໃຫ້ເຮົາຄລິກເອົາຊື່ training ນີ້ເນາະ ແລ້ວ password ຄື TRA ເນາະ TRA ແລ້ວກົດໂອເຄໄປ. ຈາກນັ້ນເຮົາກໍສາມາດເລີ່ມນຳໃຊ້ໂປຣແກຣມ mSupply ໃນການອົບຮົມໄດ້ເລີຍເນາະ.